ມ່ນການເສຍສະຕິທີ່ເກີດຂຶ້ນທັນທີທັນໃດ ຍ້ອນການຢຸດທຳງານຂອງຫົວໃຈໄລຍະໜຶ່ງ ແລະ ເຮັດໃຫ້ເສັ້ນເລືອດບໍ່ສາມາດໄປລ້ຽງທຸກພາກສ່ວນຂອງສະໝອງໄດ້. ສາເຫດ: ເມື່ອຍຫຼາຍ, ຫິວເຂົ້າແຮງ, ອາກາດຮ້ອນອົບເອົ້າຫຼາຍ, ກິ່ນເນົ່າເໝັນ, ຢ້ານກົວ, ຕົກໃຈແຮງ ແລະ ເຫັນຮູບພາບທີ່ໜ້າຢ້ານ. ອາການສະແດງ: ເບື້ອງຕົ້ນ, ຄົນເຈັບຈະເລີ່ມໜາວ, ສີໜ້າຈືດເຄົ້າ, ເນື້ອໜັງຊຸ່ມເຢັນ, ກຳມະຈອນເດີນຊ້າ ຫຼື ຄ່ອຍ, ໜ້າມືດ, ຕາລາຍ ແລະ ການເສຍສະຕິເລີ່ມເກີດຂຶ້ນ. ການປິ່ນປົວ ແລະ ປ້ອງກັນ: ໜຶ່ງ, ຖ້າເຮົາເຫັນຄົນເຈັບຜູ້ໃດຜູ້ໜຶ່ງ ຫຼື ຕົວເຮົາເອງມີອາການຄືຈະເປັນລົມນັ້ນ, ໃຫ້ນອນໝູບໜ້າລົງ ຫຼືວ່ານັ່ງຍອງຍໍ້, ໃຫ້ເອົາຫົວກົ້ມລົງລະຫວ່າງກາງເຄິ່ງຫົວເຂົ່າທັງສອງເບື້ອງ. ສອງ, ເອົາຄົນເຈັບນອນຢູ່ໃນຮົ່ມ ບໍ່ໃຫ້ຖືກແສງແດດ, ແກະເສື້ອຜ້າອອກໃຫ້. ຖ້ານອນຢູ່ເຮືອນ ໃຫ້ໄຂປ່ອງຢ້ຽມເພື່ອໃຫ້ອາກາດເຂົ້າໄປ. ສາມ, ເອົາຜ້າຈຸບນ້ຳເຊັດຕາມຕົນຕົວຂອງຄົນເຈັບ, ຖ້າບໍ່ຫາຍໃຈກໍເຮັດການຫາຍໃຈທຽມ. ສີ່, ເວລາຄົນເຈັບຮູ້ເມື່ອຄີງແລ້ວ ໃຫ້ດື່ມນ້ຳຊາ ຫຼື ນ້ຳໝາກໄມ້, ໃຫ້ດື່ມເທື່ອລະໜ້ອຍຫຼາຍໆເທື່ອ.